ມາເບິ່ງອັນນີ້ ມາເບິ່ງອັນນີ້. ຫຍັງ? ນີ້ ເຂົາເຈົ້າຄອມເມັນນີ້ເດ້ ອັນແຟນເຈົ້າຄືຫຼໍ່ແທ້ແສງ ວ່າຊີ້ນີ້. ດຽວ ຍັງອີກ ຍັງອີກ ນີ້ ຍັງອີກວະ? ເພິ່ນສອງຄົນເປັນແຟນກັນບໍ່? ນີ້ໆໆ ອັນຍັງອັນໜຶ່ງອີກ. ດີໃຈກັບນ້ອງແສງດ້ວຍນະຄະ ຍາຍເພິ່ງຮູ້ວ່າແສງມີແຟນແລ້ວ ເປັນລູກໃພ້ຜູ້ໃຫຍ່ບ້ານ. ໂອ້ຍ ໂອ້ຍ ເຮົາຊິໄດ້ເປັນລູກໃພ້ຜູ້ໃຫຍ່ບ້ານວະນີ້. ຫາມຶງ. ມາຕອບຄອມເມັນໃຫ້ທຸກຄົນ. ເອົາ ຄື ອັນຄລິບອັນນັ້ນເນາະ ຄລິບທີ່ອັນໄປຊື້ໂທລະສັບເນາະ ແມ່ນບໍ່? ແລ້ວກໍມີຫຼາຍໆຄົນຄອມເມັນມາວ່າເປັນແຟນກັນຫວາ ດີໃຈນຳເດີ ນ້ອງແສງມີແຟນແລ້ວ ວ່າຊີ້ນີ້. ຕອບເບິ່ງດູ. ແຕ່ວ່າໃນຄລິບອ້າຍກໍເວົ້າຢູ່ເດ້ວ່າ ຊື້ໃຫ້ແມ່ເຖົ້າ ແລ້ວກໍຊື້ໃຫ້ແມ່ເຖົ້າ ແມ່ເຖົ້າ ນ້ອງແສງຫັ້ນແຫຼະ ນ້ອງແສງນີ້ເປັນນ້ອງໃພ້ຜົມ ບໍ່ແມ່ນນ້ອງໃພ້ ແມ່ນ ເຂົາເອີ້ນວ່ານ້ອງເມຍ ນ້ອງເມຍ ເມຍຜົມນີ້ເປັນເອື້ອຍນ້ອງແສງຊີ້ນະ. ແມ່ນ ບອກຢູ່ ຫຼາຍຄລິບ ຫຼາຍຄລິບຢູ່ ແຕ່ອາດຈະມີບາງຄົນຍັງບໍ່ຮູ້ເນາະ ທີ່ຄວາມເຂົ້າໃຈວ່ານ້ອງແສງນີ້ເປັນນ້ອງເມຍຜົມນະຄັບ ເປັນນ້ອງຂອງນ້ອງດາ. ແມ່ນ ນ້ອງດາ ເມຍຜົມຊິຊື່ດາເດີ ບໍ່ໄດ້ຊື່ແສງ. ແສງເປັນນ້ອງເມຍຂ້ອຍ ຂ້ອຍບໍ່ເອົາເມຍອ້ວນດອກ. ອ້າວ ເມຍເຈົ້າກຳລັງຊິອ້ວນຫັ້ນນະ. ຫັ້ນລະ ກໍຄືມຶງນີ້ແຫຼະ ຕິດເຊື້ອມາແລ້ວ ມຶງພາມາໃສ່ແຕກຫຼາຍໆ ເຂົ້າອັນໝູກະທະອັນ ໃສ່ແຕກໄປຫຼາຍໆ. ໂອ້ຍ ຫຼາຍຄົນກໍຄອມເມັນມາ ໂອ້ຍ ນ້ອງແສງມີແຟນແລ້ວ ຍິນດີດ້ວຍນະ. ບາງຄົນກໍ ໂອ້ ອັນທາງລາວກໍມີເດ້ ຄອມເມັນມາ ອັນແບບ ນີ້ບໍ່ແຟນສາວແສງ? ບໍ່ແມ່ນເດີທຸກຄົນ ຄັນເວົ້າຈັ່ງໜຶ່ງກໍເປັນອ້າຍເຂີຍ ອ້າຍເຂີຍ ອ້າຍເຂີຍນ້ອງແສງ. ແຕ່ອັນທີ່ວ່າຖ່າຍນຳພໍ່ເພິ່ນນັ້ນ ເອີ້ນອ້າຍເຂີຍ ອັນນັ້ນກໍແບບເປັນຄອນເທັນ ແຕ່ໃນຊີວິດຈິງກໍອ້າຍເຂີຍກໍຄືຜູ້ນີ້ ແບບເປັນລູກຜູ້ໃຫຍ່ບ້ານຫຍັງຊີ້ແຫຼະ. ວ່ານ້ອງແສງເປັນລູກໃພ້ຜູ້ໃຫຍ່ບ້ານ ບໍ່ແມ່ນດອກ. ຄັນວ່າຊິໃຫ້ເປັນລູກໃພ້ຜູ້ໃຫຍ່ບ້ານກໍຂໍບ້ານອື່ນ ບ້ານໃກ້ ບ້ານໄກແຖວນີ້ກໍໄດ້ ຜູ້ໃດມີລູກຊາຍກໍມາຈີບໄດ້. ບໍ່ແມ່ນຊັ້ນພີ່ນ້ອງເອີຍ ເອົ້າ ມັນບໍ່ແມ່ນ ນີ້ນ້ອງເມຍຜົມ. ແມ່ນ ເນາະ ນ້ອງເມຍ ຜົມນີ້ເປັນອ້າຍເຂີຍ. ແມ່ນ ອ້າຍເຂີຍແທ້ໆຂອງນ້ອງແສງນີ້ລະ ອ້າຍເຂີຍແທ້ໆເລີຍລະ. ຄືເອື້ອຍດານີ້ກໍເປັນແບບເປັນເອື້ອຍເຮົາຊີ້ນະ. ແມ່ນ ແຕ່ວ່າໜ້າຕາບໍ່ຄືກັນຕິບໍ ແລ້ວເພິ່ນກໍໜ້າຈະບໍ່ເຂົ້າໃຈແບບວ່າ ບາງຄົນເບິ່ງຄລິບເພິ່ນກໍເບິ່ງແບບສັ້ນໆ ຄືບາງຄົນກໍເຂົ້າມາຕິດຕາມໃໝ່ ແລ້ວເພິ່ນອາດຍັງບໍ່ຮູ້ວ່າ ແບບວ່າອ້າຍລຸຍນີ້ເປັນແບບອ້າຍເຂີຍ ບາງຄົນກໍຄິດວ່າແມ່ນແບບເປັນແຟນກັນຫຍັງຊີ້ ແຕ່ບໍ່ແມ່ນເດີ ນ້ອງແສງຍັງໂສດ ຍັງບໍ່ມີຜູ້ບ່າວເທື່ອ. ຊອກມາໃຫ້ແດ່ເດີ ອັນຄອມເມັນຫຼາຍໆຫັ້ນນະ. ບາງຄົນກໍເອົາຫຼານຍາຍບໍ່ ເປັນຫຼານໃພ້ຍາຍບໍ່ເດ້ ບາງຄົນກໍວ່າເປັນລູກໃພ້ຂ້ອຍບໍ່ຊີ້ເດ້ ບາງຄົນກໍເປັນຫຼານໃພ້ຂ້ອຍບໍ່ ເວົ້າຢູ່ແຕ່ວ່າບໍ່ເຫັນຈັກເທື່ອ ຄົນມາຈີບເວົ້າແຕ່ສ່ຳນັ້ນແຫຼະ. ລາງເທື່ອອ້າຍຖ່າຍຄລິບນຳອ້າຍນ້ອຍກໍມີເດ້ ຄົນທີ່ມາຄອມເມັນກໍມີຢູ່ບາງຄອມເມັນ ແຕ່ອ້າຍກໍບໍ່ໄດ້ແຄປມາເບິ່ງນະ ມີວ່າອັນ ໂອ້ ນ້ອງຫຼ້າມີຜົວແລ້ວຕອນນີ້ ອ້າຍເປັນຜົວ ມັນບໍ່ແມ່ນ ບໍ່ແມ່ນເນາະພີ່ນ້ອງ. ບາງເທື່ອການເຮັດຄລິບກັນຊື່ໆນີ້ ເຮົາບໍ່ໄດ້ໝາຍຄວາມວ່າເປັນຜົວເປັນເມຍຈັ່ງຊັ້ນເດ້. ບາງຄລິບເຮົາກໍຊັດເຈນຢູ່ແລ້ວວ່າ ອີແສງ ອີແສງ ນ້ອງເມຍຄັກໆ ຍັງຄິດວ່າເປັນເມຍຂ້ອຍອີກຢູ່ ຊຸມເຈົ້າກໍໄດ້ເນາະ. ໂອ້ຍ ແລ້ວເອົ້າ ຫຼືວ່າເຈົ້າຊິເອົາເມຍເພີ່ມອີກຜູ້ໜຶ່ງ? ກໍດີເນາະ ເມຍກູຊິຂ້າກູ. ເອົ້າ ພີ່ນ້ອງ ຜູ້ໃດເຫັນຄລິບກໍກົດໄລ ກົດແຊ ກົດຄອມເມັນ ຄັບຜົມ ສົ່ງກຳລັງໃຈກັນແດ່ເດີ ມາບອກເລີຍເດີ. ບໍ່ແມ່ນເມຍເດີ ນ້ອງເມຍ ນ້ອງເມຍ ນ້ອງເມຍເດີພີ່ນ້ອງເດີ. ເອົາ ຜູ້ໃດຮູ້ແລ້ວ ຫຼາຍຄົນຮູ້ແລ້ວລະ ແມ່ນ ມີສ່ວນໜ້ອຍທີ່ອາດຊິເຂົ້າມາເບິ່ງຄລິບຜົມໃໝ່ໆຈັ່ງຊີ້ກໍ ອັນນີ້ນ້ອງເມຍຜົມເດີຄັບ ບໍ່ແມ່ນເມຍ. ແມ່ນ ເມຍຜົມຊິຜູ້ສູງໆ ຂາວໆ ໂອ້ຍ ມັນບໍ່ແມ່ນລະ ບໍ່ ແບບນີ້ແຫຼະ ແບບນີ້ແຫຼະ ໄປລະ ເອົາ ໄປກ່ອນ ເຮີ້ຍ.